ໄດ້ມີພິທີປະດັບຫຼຽນໄຊພັດທະນາຊັ້ນ 3 ໃຫ້ແກ່ປະທານບໍລິສັດທະວີຊັບກໍ່ສ້າງຂົວທາງຈຳກັດຜູ້ດຽວ ທີ່ມີຜົນງານພົ້ນເດັ່ນໃນການປະກອບສ່ວນຊ່ວຍເຫຼືອທຶນຮອນໃນການກໍ່ສ້າງປັບປຸງບູລະນະຕຶກອາຄານ 1924 ໃຫ້ແກ່ອົງການກາແດງແຫ່ງຊາດລາວ. ອົງການກາແດງແຫ່ງຊາດລາວ ໄດ້ປະດັບຫຼຽນໄຊພັດທະນາຊັ້ນ 3 ໃຫ້ແກ່ທ່ານ ສຸກດາລາ ນໍລະແສງ ປະທານບໍລິສັດທະວີຊັບກໍ່ສ້າງຂົວທາງຈຳກັດຜູ້ດຽວ ທີ່ມີຜົນງານພົ້ນເດັ່ນໃນການປະກອບສ່ວນຊ່ວຍເຫຼືອທຶນຮອນກໍ່ສ້າງປັບປຸງບູລະນະຕຶກອາຄານ 1924 ໃຫ້ແກ່ອົງການກາແດງແຫ່ງຊາດລາວ, ເຊິ່ງເປັນການປະກອບສ່ວນທີ່ສຳຄັນໃນການພັດທະນາປະເທດຊາດ. ຕາງໜ້າໃຫ້ແກ່ລັດຖະບານລາວປະດັບຫຼຽນໂດຍແມ່ນທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ, ມີພະນັກງານທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ທ່ານ ສຸກດາລາ ນໍລະແສງ ໄດ້ກ່າວວ່າ ຕຶກອາຄານ 1924 ເປັນຕຶກອາຄານທີ່ເກົ່າແກ່ຫຼາຍ, ສ້າງຂຶ້ນໃນປີ 1924. ດັ່ງນັ້ນ, ຕົນເອງຈຶ່ງເຫັນເຖິງຄວາມສຳຄັນ ແລະ ຄວາມຈຳເປັນຂອງຕຶກທີ່ເປັນສຳນັກງານສຳຄັນ, ຈຶ່ງໄດ້ນຳເອົາທຶນຂອງຕົນເອງມາບູລະນະຕຶກ ສ້ອມແປງ, ໂດຍເລີ່ມລົງມືກໍ່ສ້າງເລີ່ມແຕ່ເດືອນຕຸລາປີ 2024, ໃຊ້ເວລາການກໍ່ສ້າງແມ່ນ 8 ເດືອນ ດ້ວຍມູນຄ່າ 1 ຕື້ກວ່າກີບ. ໂດຍບໍລິສັດໄດ້ສຸມໃສ່ວຽກວິຊາການເພື່ອໃຫ້ການບູລະນະຮັກສາໄດ້ຮູບຊົງເດີມ ແລະ ຮັບປະກັນຄຸນນະພາບ ແລະ ຕົນເອງກໍຈະສືບຕໍ່ຊ່ວຍເຫຼືອໃຫ້ແກ່ທາງອົງການກາແດງແຫ່ງຊາດລາວຕາມຄວາມອາດສາມາດ. ພ້ອມນັ້ນກໍຂໍເຊີນຊວນໝູ່ເພື່ອນບັນດາບໍລິສັດຕ່າງໆທີ່ມີທ່າແຮງໃຫ້ການຊ່ວຍເຫຼືອຕື່ມອີກ, ເນື່ອງຈາກວ່າອົງການກາແດງແຫ່ງຊາດລາວເປັນອົງການສຳຄັນທີ່ເຮັດວຽກງານມະນຸດສະທຳ ຊ່ວຍເຫຼືອປະຊາຊົນບັນດາເຜົ່າທີ່ທຸກຍາກຂາດເຂີນ. ໃນໂອກາດນີ້ ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ກໍໄດ້ສະແດງຄວາມຂອບໃຈມາຍັງທ່ານ ສຸກດາລາ ນໍລະແສງ ທີ່ເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນຂອງວຽກງານອົງການກາແດງແຫ່ງຊາດລາວ ກໍຄືການຊ່ວຍເຫຼືອທາງດ້ານມະນຸດສະທຳໃຫ້ແກ່ປະຊາຊົນບັນດາເຜົ່າ ແລະ ຫວັງຢ່າງຍິ່ງວ່າບໍລິສັດທະວີຊັບກໍ່ສ້າງຂົວທາງຈຳກັດຜູ້ດຽວ ຈະສືບຕໍ່ໃຫ້ການຊ່ວຍເຫຼືອຕື່ມອີກໃນຕໍ່ໜ້າ.